ໄປຢູ່ບໍ່? ດຸຢູ່ ໄປຫວຽດກໍເຄີຍໄປຢູ່. ຜ່ານໄປຜ່ານມານີ້ເຫັນຢູ່ເຮືອນຫຼັງນີ້ຕັ້ງເນາະ. ເຫັນຢູ່ ໂດຍ. ແຕ່ວ່າບໍ່ອັນນັ້ນເນາະ ເພາະວ່າບໍ່ຮູ້ຈັກເນາະ. ແມ່ນ ບໍ່ໄດ້ລຶ້ງເຄີຍ. ສຸດທ້າຍມາກໍໄດ້ມາຢູ່ນີ້ເນາະ. ໂດຍ ໄດ້ມາເຮັດວຽກຢູ່ນີ້ເນາະ. ໂດຍ. ພີ່ນ້ອງເອີຍ ແຕ່ກີ້ເຮືອນລາວຊິຫຼັກ ໄອ້ເສົາຕັ້ງກະດູກກະເດຢູ່ເຮືອນພໍ່ຕູ້ນ້ອຍເນາະ. ໂດຍ ເຫັນຢູ່. ມັນມາບັດນີ້ແປງຮ່າງແລ້ວຕິ. ໂດຍ. ນັ້ນແຫຼະຄົນຢູ່ບ້ານເຮົາວ່າ. ໂອ້. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ເນາະ ກັບເຮົາຄືເກົ່າຄືເດີມພີ່ນ້ອງເອີຍເນາະ. ເຂົ້າມາທາງບ້ານເຈດີພີ່ນ້ອງເອີຍເນາະ ທາງຊ່າງຈັນເພິ່ນກົບໄມ້ ດັງແຕນໆຢູ່ພໍ່ແມ່ພີ່ນ້ອງເອີຍເນາະ. ເລັ່ງມືຂະໜາດເລີຍ ສົງໄສແລ້ວຢູ່ໄມ້ມື້ນີ້ນະ. ໄມ້ທີ່ເພິ່ນກົບນີ້ເນາະ. ເອົ້າ ດຽວເບິ່ງນຳກັນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຊ່າງຈັນ ໂອ້ ຕະປູສາມແກັດ ມາຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ອ້າຍສົມພອນ. ໂອ້ ຊິແລ້ວແລ້ວແຫຼະພີ່ນ້ອງເອີຍ ຍັງເຫຼືອບໍ່ຫຼາຍປານໃດເນາະ. ສອງຄົນກົບຊ່ອຍກັນກັບແລ້ວໄວເອີຍ. ສະບາຍດີ ສະບາຍດີ. ຢຸດກ່ອນໜ້ອຍໜຶ່ງເນາະ ຖາມກ່ອນ. ໂອ້ຍ ພີ່ນ້ອງເອີຍເນາະ ອາກາດຮ້ອນໆແບບນີ້. ທາງອ້າຍສົມພອນ ໂອເຄ ມາ. ລົມໜ້ອຍໜຶ່ງເນາະ. ເປັນຈັ່ງໃດຫົວໜ້າເຮົາ? ຍັງຄາມື້ນີ້ລະວ່າ. ມື້ນີ້ ບໍ່? ມື້ອື່ນຊິມາ. ວ່າມື້ອື່ນມາບໍ່? ໂດຍ. ມື້ອື່ນເພິ່ນຊິມາລົງມືອັນນີ້ບໍ່? ແມ່ນ. ບາກເສົາເນາະ? ໂດຍ. ເພາະວ່າເພິ່ນນັ້ນຢອດເຂົ້າເນາະ ຈ້າງ ລາວຈ້າງຄົນບໍ່? ຈ້າງແດ່ ເຮັດນຳແດ່. ຄືຢູ່ແບບນີ້ເນາະ. ໂດຍ. ຊ່າງແຫຼເພິ່ນມາເບີກເງິນຕັ້ງແຕ່ມື້ນັ້ນ ແລ້ວກໍບໍ່ໄດ້ມາ ແລ້ວກໍມີແຕ່ອ້າຍສົມພອນມາເນາະ ມາກັບຊ່າງຈັນເພິ່ນ. ໂດຍ. ຊ່າງຈັນ ໂສດແທ້ບໍ່ຊ່າງຈັນນີ້? ໂສດແທ້. ຮະ? ໂສດແທ້ ໂສດແທ້. ສົນໃຈບໍ່ແມ່ນ້ອງໃຈດີນະ? ຈັ່ງວ່າແຫຼະ. ເຫັນກັນຢູ່ບໍ່? ເຫັນຢູ່. ໄດ້ລົມຢູ່ບໍ່? ໄດ້ລົມຢູ່ບໍ່? ເພິ່ນລົມກັນຢູ່ບໍ່? ບໍ່ ແບບວ່າເພິ່ນບໍ່ໄດ້ຢູ່ນີ້ເລີຍເດ້. ແຕ່ເຮົາເລີ່ມເຮັດເຮືອນກໍແບບວ່າ ບໍ່ຄ່ອຍໄດ້ເຫັນລາວ. ແມ່ນ ຄາວຽກຕະຫຼອດລາວກໍໄດ້. ລາວກໍຄືວ່າແຫຼະ ລາວກໍໄປຊັກເຂົ້າໄປອັນນີ້ເດ້ ແມ່ນ ເນາະ ພີ່ນ້ອງເອີຍ. ໜຶ່ງມາລາວບໍ່ຄ່ອຍຊິຢູ່ນຳນະ ແບບລາວກໍຍັງບໍ່ໄດ້ ຄືວ່າແຫຼະ ຫາກໍປະກັນໃໝ່ໆ. ໜຶ່ງ ແບບບໍ່ປານໃດນະ ອັນຜົວລາວກໍໄດ້ ລາວມີແຕ່ນອນເນາະ ຜົວລາວລະມີແຕ່ນອນ ມີແຕ່ໃຫ້ເອົາລູກກໍບໍ່ຄ່ອຍເອົາຫັ້ນນະ. ປະມານໃນອາທິດໜຶ່ງລະບໍ ທີ່ວ່າເພິ່ນບໍ່ໄດ້ຕິດຕໍ່ກັນ. ແຕ່ກີ້ມາຕອນເລີກກັນແລກໆ ເພິ່ນມາຢູ່ ມາແບບວ່າຢາກມາຂໍຄືນດີຫັ້ນເດ້ ມາຂໍຄືນດີກັບແມ່ນ້ອງໃຈດີ. ລາວໃຫ້ໂອກາດຫຼາຍເທື່ອແລ້ວ ລາວວ່າພໍບາດນີ້ ລາວວ່າ ແບບວ່າມາແລ້ວຢາກ ລາວວ່າຊິບໍ່ເຮັດອີກວ່າ. ວານນີ້ອ້າຍກໍຖາມລາວຢູ່. ບໍ່? ແມ່ນ ຕອນແລງວານນີ້ກໍບໍ່ໄດ້ແລງປານໃດ ແຕ່ວ່າແລ້ວເຮົາກິນເຂົ້າເດ້ ລາວມາຢູ່ພີ້ໜ້ອຍໜຶ່ງ ຖາມວ່າຊິຢອກກັບເພິ່ນນັ້ນແຫຼະ. ລາວວ່າ ໂອ້ຍ ຍັງດອກ ລາວວ່າ ຍັງບໍ່ທັນຢູ່ ຫາກະໃໝ່ໆນີ້ ຢ່າແລ້ວ ລາວວ່າ. ເອົາ ລາວບໍ່ເຄີຍມີຄອບຄົວບໍ່ ສາວສ້າງຈັນ ຫຼືວ່າເຄີຍມີຢູ່? ເຄີຍມີຢູ່ ແຕ່ ແຕ່ເລີກລາກັນ. ແມ່ນ ແບບວ່າລາວຍັງບໍ່ໄດ້ມີຫຍັງເດ້ ຜູ້ຍິງແບບ ລາວເປັນຄົນບ້ານໃດ? ບ້ານດົງນ້ອຍ. ອັນສ້າງຈັນນີ້ໃດ? ໂດຍ ທາງແວ່ເຂົ້າທາງແຂ້ງໄຂ່ ແຂ້ງໄຂ່ພາກນັ້ນ. ໄປເຮັດແນວໃດຄືໄດ້ມາຮ່ວມງານກັນເນາະ ແບບວ່າ ກັບຊ່າງແຫຼ້ນີ້? ອ້າຍແຫຼ້ນັ້ນເຮັດງານຢູ່ບ້ານລາວ ລະພໍດີເຈີກັນ ລະລາວກໍເລີຍລົມກັນ. ລາວນະເປັນຊ່າງປູນແມ່ນບໍ່? ແມ່ນ. ແຕ່ວ່າຄັນລາວວ່າມີງານກໍຂໍໄປນຳເດີອ້າຍເດີວ່າ. ອ້າຍແຫຼ້ກໍເລີຍຊວນລາວໄປ. FC ກໍລຸ້ນຢູ່ໃດ໋ ລຸ້ນໃຫ້ເຊຍໃສ່ຢູ່ໃດ໋ ເຊຍໃສ່ແມ່ໃຈດີນະ. ເອີ ເນາະ ຈັກປີແລ້ວລາວ? ເຈົ້າ 30 ປີນີ້ແຫຼະ ອັນຊ່າງນັ້ນນະ. ໂດຍ ນ້ອງເຮົາອີກເດ້ນັ້ນນະ. ແຕ່ວ່າຄືວ່າແຫຼະ ເຮັດວຽກໜັກ. ໂອ້ 30 ປີກໍພໍແລ້ວ ສ່ຳນີ້ກໍອັນນັ້ນແຫຼະເນາະ. ໂດຍ ບໍ່ຕ້ອງໄປຫາໄວລຸ້ນຫັ້ນນະ ໄວລຸ້ນບາງຄົນກໍບໍ່ຮູ້ຈັກຫັ້ນນະ. ແມ່ນ ອັນນີ້ 30 ແລ້ວຖືວ່າໂອເຄແລ້ວເນາະ. ອໍ ເລື່ອງຂອງເລື່ອງກໍຄືໄປພໍ້ກັນຢູ່ພຸ້ນເນາະ. ແມ່ນ ພໍ້ກັນຢູ່ໝ່ອງໄປເຮັດວຽກເນາະ. ໂດຍ ກໍເລີຍໄດ້ອັນນັ້ນກັນ. ລາວຢູ່ບ້ານນັ້ນເດ້ ອ້າຍແຫຼ້ໄປເຮັດວຽກຢູ່ຫັ້ນແຕ່ເກົ່າ. ກໍເລີຍພໍ້ກັນຢູ່ຫັ້ນ ແລ້ວກໍເຮັດລຶ້ງເຄີຍອ້າຍນ້ອງເລີຍນະ ແບບ ແຕ່ເຮືອນຫຼັງນັ້ນນະ ໃຜເຮັດຊະຕອນນີ້? ເຮືອນຫຼັງນັ້ນບໍ? ເຮືອນ ລາວໂຈະກ່ອນ ໝ່ອງບ້ານຫຼວງຫັ້ນໃດ ຢູ່ບ້ານເຮົາຫັ້ນ ລາວໂຈະກ່ອນ. ຖ້າປຸກເຮືອນໂຕນີ້ແລ້ວ ລາວຊິແບ່ງກັນບັດນີ້. ຕັ້ງຂຶ້ນກ່ອນເນາະ. ແມ່ນ ແລະທາງຊ່າງແຫຼ້ນີ້ໃຫ້ມາເຮັດຕົ້ນໄມ້ເນາະ. ໂດຍ ຍົກຂຶ້ນແລ້ວກໍເອົາໄປເລື້ອຍໆນະບັດນີ້. ໂດຍ ແບບວ່າ ເພາະວ່າເຮົາຫາມື້ມັນແຫຼະ ມື້ມັນເປັນ ແມ່ນ ມື້ງາມຫັ້ນນະ. ແມ່ນ ຍົກຂຶ້ນແລ້ວກໍມັນກໍທຳມະດາແລ້ວ ບັດນີ້ກໍຄ່ອຍໆເປັນຄ່ອຍໆໄປຫັ້ນນະ. ໂດຍ ບໍ່ຕ້ອງອັນນັ້ນກໍໄດ້ເນາະ. ເພາະວ່າບາງທີນະ ຖ້າຝົນຕົກຝົນຫຍັງມັນກໍເຮັດບໍ່ໄດ້ເດ້. ໂດຍ ຊ່ວງນີ້ກໍໄຄແຕ່ຝົນບໍ່ຕົກເນາະ. ໂດຍ ຖ້າຝົນຕົກນີ້ ໂອ້ຍ ຍາກໆ ພີ່ນ້ອງ ອັນເວລາໃນການເດີນທາງຫັ້ນແຫຼະເນາະ ອ້າຍສະເພາະເນາະ. ໂດຍ ເປັນໃດໆ ເຂົ້ານ້ຳໂອເຄບໍ່? ໂອເຄຢູ່. ອອກແລ້ວບໍ່? ອອກ. ຈັກແລ້ວຍັງນ້ອຍນີ້ ບັດໃຫຍ່ພຸ້ນລະຕິ. ໂດຍ ມັນກໍປີກາຍນີ້ບໍ່ປານໃດເນາະ ເຂົ້າເນາະ. ໂດຍ ຂະໜາດເຂົ້ານາປີກໍຍັງແບບຕິດພາກ. ໂດຍ ມັນເຫຼືອງອະເດ້. ແມ່ນ ເຫຼືອງຄືກັນ ເຫຼືອງເບິດເລີຍພີ່ນ້ອງເອີຍເນາະ ແບບມັນຝົນຕົກດຸເດ້ປີກາຍນີ້ ແບບວ່າແດດນີ້ແທບຊິບໍ່ຄ່ອຍມີປານໃດຫັ້ນນະ. ແມ່ນ ປີນີ້ເຂົາເຈົ້າວ່າແລ້ງເດ້ ເຂົາເຈົ້າວ່າມັນເປັນແປດສອງຫົນເດ້. ໂດຍ ຝົນນີ້ມັນຊິ ຕອນຫົວປີກໍຕົກຢູ່ ຕໍ່ໄປແລ້ວກໍແຮງຄັກ ເດືອນ 8 ຊິມານີ້ແຮງຄັກ. ໂດຍ ແລ້ວມັນຊິຢູ່ຄິ່ງນິ່ງເລີຍ. ເຂົາເຈົ້າວ່າຝົນມັນໜ້ອຍປີນີ້ ກະຖ້າເບິ່ງນຳກັນແລ້ວແຫຼະພີ່ນ້ອງ ຈັກຊິໜ້ອຍຈັກຊິຫຼາຍແຫຼະເນາະ. ໂດຍ. ປີນີ້ເຮົາບໍ່ໄດ້ດຳເລີຍນາເຮົາ ຫວ່ານແລ້ວກະຢອດເອົາ. ແບບວ່າເຄີຍເຮັດແນວໃດກະເຮັດ ແລ້ວກະຄຸມຫຍ້າ. ປີກາຍນີ້ດຳ ປີກາຍນີ້ ແຕ່ວ່າປີນີ້ແບບວ່າຍາກໆແດ່ໜ້ອຍໜຶ່ງ ກະເລີຍແບບບໍ່ໄດ້ດຳຫັ້ນນະ. ກະແນມເຈົ້າຄຸມຫຍ້າໄດ້ກະໄດ້ຢູ່ດອກ ອັນຫວ່ານເອົາກະໄດ້. ຄືເວລາເຮົາຂ້າຫຍ້າແລ້ວ ຝົນມາແລ້ວ ນ້ຳມັນມີແລ້ວ ເຮົາກະຕຶງນ້ຳໄປເລີຍ ແລ້ວມັນກະຊິຂຶ້ນ ມັນກະຊິໂອເຄແຫຼະ. ບໍ່ພາກັນພັກຜ່ອນບໍ່? ວ່າຊິກົບໝົດນີ້ກ່ອນ. ມັນຊິທ່ຽງແລ້ວເດ້. ໂດຍ. 11 ໂມງປາຍແລ້ວ ກົບໃຫ້ມັນແລ້ວກ່ອນເນາະ. ໂດຍ. ງານໂຕເອງເລັ່ງເອົາເອງເນາະ. ໂດຍ. ເຮົາຄິດວ່າມື້ນີ້ວ່າ ອັນ ຊິບາກເສົາເນາະ ລໍຊ່າງໃຫຍ່ເພິ່ນມາເນາະ. ລໍຊ່າງໃຫຍ່ພຸ້ນແຫຼະ. ລໍຊ່າງໃຫຍ່ມາແລ້ວກະບາກ ມື້ອື່ນໜ້າຊິແລ້ວເນາະ ບາກເສົາເນາະ. ແລ້ວ. ເພາະວ່າມັນມີໄຟຫັ້ນນະພີ່ນ້ອງ ຄັນວ່າບໍ່ມີໄຟນີ້ ເຮັດວຽກຍັງຍາກເດ້. ຍາກແລ້ວ. ເອົາວົງເດືອນມາຕັດມັນກະຍາກເນາະ ອ້າຍເນາະ. ແມ່ນ. ແຕ່ກີ້ ໂອ້ ເຮົາຄິດນ້ອຍຄິດໃຫຍ່ ສົມມຸດວ່າເຮັດເຮືອນຫຼັງນີ້ບໍ່ມີໄຟ ໂອ້ ງານເຂົ້າແລ້ວ. ເພາະວ່າເຮືອນນ້ອງເພິ່ນຫຼັງນີ້ກະຍັງບໍ່ໄດ້ມີເດ້ ຕອນແລກໆນະ. ໂດຍ. ມັນມີໄຟແລ້ວບໍ່ໄດ້ດຶງລົງມາເດ້. ອັນຫວຽດເຂົາເຈົ້າກະໃຊ້ຈັກເອົາເດ້ ຕອນແລກໆນີ້ເຂົາເຈົ້າໃຊ້ຈັກເຂົາເຈົ້າ. ໂດຍ. ເຮັດອັນນ່າ ພວກປະສົມປູນກະໄດ້ ເຂົາເຈົ້າໃຊ້ອັນຈັກເລີຍ. ບັດນີ້ມີໄຟແລ້ວກະໂອເຄລະ ສະດວກລະບັດນີ້ ເພາະວ່າມັນກະຄ່ອນຂ້າງຊິໄກເນາະ. ໂດຍ. ຢາກເປັນຫຼັກພຸ້ນໃດ໋ ໝ່ອງດຶງໄຟມານະ ຢູ່ພຸ້ນ ຢູ່ພຸ້ນ ໝໍ້ແບ່ງຢູ່ໄກໆພຸ້ນໃດ໋. ໂດຍ. ໝ່ອງບ້ານອັນທີ່ເຈົ້າກາຍມາແລ້ວ ໃກ້ໆບ້ານໜອງແດງຫັ້ນລະ ຢູ່ເທິງນະ. ໂດຍ. ເຮືອນຫຼັງນີ້ກະຄືກັນ ເຮືອນຫຼັງນີ້ກະຊິອັນມີໄຟຄືກັນ ຜູ້ໃຫຍ່ຊ່ອຍມາຄືກັນ ເຮືອນນ້ອງດອກແຄເພິ່ນ. ໂດຍ. ອັນນີ້ກະເພິ່ນຊິເຮັດຫ້ອງນ້ຳໃຫ້ ເພິ່ນກະຊ່ວຍມາຄືກັນຫັ້ນແຫຼະ. ໂດຍ. ເອົາຜູ້ໃຫຍ່ຊ່ວຍມາ ເພິ່ນໄດ້ຫ້ອງນຸ່ງຫ້ອງນ້ຳໃຊ້ ລາວກະໄດ້. ກະຄືຄອບຄົວນີ້ຄືແບບມີ ຫຼັງນີ້ກະເປັນພີ່ນ້ອງກັນໄດ໋. ແມ່ນ ຢູ່ນີ້ ເປັນພີ່ນ້ອງ. ເຈົ້າກະຮູ້ຢູ່ແລ້ວຫວາ? ຮູ້ຢູ່ ຮູ້ ຫາກະຮູ້ມາເຮັດນີ້ແຫຼະ. ແມ່ນບໍ່? ແມ່ນ. ແຕ່ເກົ່າກະບໍ່ເຄີຍ ແບບວ່າບໍ່ເຄີຍແວ່ຫຼິ້ນ ແບບບໍ່ລຶ້ງເຄີຍກັນນະ. ແມ່ນແລ້ວ ບ້ານຄົນລະບ້ານເດ້. ແມ່ນ. ເຮົາຄືກັນຫັ້ນແຫຼະ ບໍ່ໄດ້ລຶ້ງເຄີຍກັນ ກະບໍ່ໄດ້ມາ ຄືວ່າຫັ້ນແຫຼະ ກະບໍ່ຈັກ. ແບບວ່າຄ່າເຮັດເຮືອນນີ້ລາວ ຄັນນີ້ເປັນຫຍັງນີ້? ໂອ້ ຕີນແຕກ ຕີນແຕກ. ໂອ້ຍ ພີ່ນ້ອງເອີຍເນາະ ແຕກຂ້າງໃນຊ້ຳບັດນີ້ເນາະ. ໂດຍ. ເຈົ້າກະໄປດຸບໍ່ ໄປຊາຍແດນ ໄປຢູ່ບໍ່? ດຸຢູ່ ໄປຫວຽດກະເຄີຍໄປຢູ່. ຜ່ານໄປຜ່ານມານີ້ເຫັນຢູ່ ເຮືອນຫຼັງນີ້ຕັ້ງເນາະ. ເຫັນຢູ່ ໂດຍ. ແຕ່ວ່າບໍ່ອັນນັ້ນເນາະ ເພາະວ່າບໍ່ຮູ້ຈັກເນາະ. ແມ່ນ ບໍ່ໄດ້ລຶ້ງເຄີຍ. ສຸດທ້າຍມາກະໄດ້ມາຢູ່ນີ້ເນາະ. ໂດຍ. ໄດ້ມາເຮັດວຽກຢູ່ນີ້ເນາະ. ໂດຍ. ພີ່ນ້ອງເອີຍ ແຕ່ກີ້ເຮືອນລາວຊິຫຼັກ ໄອ້ເສົາຕັ້ງກະດູກກະເດຢູ່ເຮືອນພໍ່ຕູ້ນ້ອຍເນາະ. ໂດຍ ເຫັນຢູ່. ມັນມາບັດນີ້ແປງຮ່າງແລ້ວຕິ. ໂດຍ. ນັ້ນແຫຼະ ຄົນຢູ່ບ້ານເຮົາວ່າ ໂອ້ ຄັກເຮືອນຫຼັງນັ້ນເນາະ ເຂົາຊອຍວ່າ. ແມ່ນບໍ່? ແມ່ນ. ວານນີ້ເດ້ໄປຫຼິ້ນນຳກັນຢູ່ບ້ານ ມີຄົນເວົ້າຢູ່ເນາະ. ໂດຍ. ວ່າເຮືອນຕິດນັ້ນແຫຼະເຮົາເຮັດ. ເຮົາວ່າຕິດນັ້ນແຫຼະເຮົາເລີ່ມເຮັດດຽວນີ້. ເຮົາກະກົບໄມ້ກົບຕອກ. ແມ່ນບໍ່ລາວວ່າ. ເຂົາເຈົ້າກະສອນສູ່ຟັງເນາະ. ແມ່ນ. ເຂົາເຈົ້າກະ ລາວວ່າເໝາະເລີຍເຂົາເຮັດ. ເພາະວ່າເພິ່ນຕີລາຄາມາແລກໆ ຫວຽດຫັ້ນແຫຼະ ເພິ່ນເວົ້າຕີລາຄາວ່າເຮັດເຮືອນຫຼັງນີ້ເທົ່ານັ້ນເທົ່ານີ້ຫັ້ນນະ ຕອນນັ້ນ ຕອນແລກໆນະໄດ້ແຕ່ຫຼັງຄາຫັ້ນແຫຼະ. ແມ່ນ. ແຕ່ວ່າໄດ້ຫຼັງຄານີ້ ເຈົ້າຂອງເຮືອນເພິ່ນກະດີໃຈ. ໂດຍ. ດີໃຈແຮງ ແລ້ວແບບຕໍ່ມາກະມີຜູ້ໃຫຍ່ທາງເຮົາຫັ້ນແຫຼະ ເພິ່ນເໝົາເລີຍ ເໝົາເບິດຫຼັງເລີຍໄດ໋. ໂດຍ. ເໝົາແລ້ວເພິ່ນວ່າລາຄາເທົ່າໃດ ໃຫ້ຫວຽດເຮັດເລີຍ 130 ລ້ານ ເຮືອນຫຼັງນີ້ນະ. ເນາະ. ຄືແບບອຸປະກອນມີອີ່ຫຍັງຂອງເຂົາເຈົ້າເບິດເລີຍ ເຂົາເຈົ້າເອົາມາໃສ່ເບິດເລີຍ. ພວກກະເລາະກະໂລ ພວກສີ ພວກຫຍັງ ພວກອີ່ຫຍັງເບິດນະ ທຸກຢ່າງນະ. ແມ່ນ. ຫວຽດມາແນວນັ້ນ ມັນແບບມັນເຄີຍເຮັດແລ້ວ ມັນເໝົາເລີຍເນາະ. ແມ່ນ. ແບບເຂົານີ້ຢູ່ບ້ານຄືກັນ ເຂົາໃຫ້ເຮັດເໝົາເລີຍ ແຕ່ ຍັງບໍ່ເຄີຍເດ້. ບໍ່ເຄີຍແບບເຮັດວຽກຮັບເໝົາ ບໍ່ກ້າ. ເຮັດເປັນຂັ້ນຕອນເອົາ. ບໍ່ ກະແນມເງິນພໍກໍບາດດຽວເລີຍກໍໂອເຄໄດ໋. ແມ່ນ. ແຕ່ວ່າເຮົາບໍ່ຕ້ອງອີ່ຫຍັງຫຼາຍຫັ້ນນະ. ແມ່ນ. ເຮົາມີແຕ່ເບິ່ງງານເຮົາຢ່າງດຽວຫັ້ນນະ. ແມ່ນ. ເນາະ ຄືແບບນີ້ແຫຼະ ເຮົາມີແຕ່ມາຈອບເບິ່ງ ເບິ່ງງານເບິ່ງຫຍັງນີ້ແຫຼະ. ຄັນວ່າມັນບໍ່ງາມບໍ່ຫຍັງ ເຮົາກະອັນນັ້ນເພິ່ນ ບອກເພິ່ນ ຕິເພິ່ນໄດ້ຫັ້ນນະ. ແມ່ນ. ຄືບ້ານນ້ອງເພິ່ນນີ້ກໍຄືກັນຫັ້ນແຫຼະ ກັບຕໍ່ຈາກເຮືອນຫຼັງນີ້ເນາະ ອັນຕໍ່ຈາກເຮືອນນ້ອງແຕງຈິງ ແລ້ວກໍມາຕໍ່ເຮືອນນ້ອງໃຈດີ ບັດຜູ້ໃຫຍ່ທ່ານດຽວກັນຫັ້ນແຫຼະເນາະ ທີ່ວ່າເຮັດເຮືອນນ້ອງໃຈດີກໍໄດ້ ເພາະວ່າເພິ່ນສົ່ງງົບສົ່ງເງິນມາ ມັນ ເພິ່ນ ຄັນວ່າມັນເຫຼືອມັນຫຍັງກະຕໍ່ເລີຍເດີເພິ່ນເນາະ. ເຮົາກະນີ້ແຫຼະມາລົງມືເຮັດເຮືອນຫຼັງນີ້ຕໍ່ເລີຍພີ່ນ້ອງເອີຍເນາະ. ເພາະວ່າຈັ່ງໃດກະເພິ່ນຊິຊ່ອຍຢູ່ແລ້ວ ນ້ອງໃຈດີກໍໄດ້ຫັ້ນນະເນາະ. ກໍເລີຍຕັດສິນໃຈປຸບປັບສັ່ງໄມ້ອີ່ຫຍັງມາເລີຍເນາະ. ແລກໆວ່າຊິລໍໃຫ້ເຮືອນຫຼັງນີ້ແລ້ວກ່ອນວ່າ ພໍມັນໄດ້ 60 70 80 ເປີເຊັນແລ້ວ ເຮົາກໍເລີຍ ເອົ້າ ຕໍ່ຊະພີ່ນ້ອງ ຕໍ່ເຮືອນຫຼັງນີ້ເລີຍ. ຕັ້ງ ກໍເລີຍຕິດຕໍ່ນັ້ນລະ ຕິດຕໍ່ຫາອ້າຍແຫຼ້ເພິ່ນຫັ້ນແຫຼະ ຊ່າງແຫຼ້ແຫຼະ. ແລ້ວກໍໄດ້ມາ ບໍ່ຄິດວ່າອ້າຍສົມພອນຊິໄດ້ມາເຮັດນຳຊ່າງແຫຼ້ເພິ່ນ ກໍແຮງສະບາຍແລ້ວບັດນີ້ເນາະ. ໂດຍ ພໍ່ນ້ອງປູນາພີ່ນ້ອງເອີຍເນາະ ໄດ້ມາເຮັດວຽກນຳກັນເນາະ. ລົມກັນກໍໂອເຄແລ້ວພີ່ນ້ອງເອີຍເນາະ. ໂອ້ ຖືວ່າກໍເກັ່ງແລ້ວ ໄດ້ກົບໄມ້ກົບຕອກແລ້ວ ເຈົ້າກໍໄດ້ ລາວໄມ້ລາວຫຍັງກໍໄດ້ແຫຼະເນາະ. ເມື່ອວານນີ້ກໍລາວໄດ້ລົງມືເອງເບິດເລີຍເດ້ພີ່ນ້ອງເອີຍ. ໂດຍ ແລ້ວເບິດເລີຍເນາະ. ຊ່າງຈັນກັບພຸ້ນຢູ່ຝັ່ງນັ້ນ ອັນກົບຄົນລະທາງເລີຍ. ໂດຍ. ປຶບ ດຽວໃຫ້ອ້າຍສົມພອນລາວອັນກົບໄມ້ກ່ອນ ດຽວໄປລົມກັບ ໂດຍ ຊ່າງຈັນກ່ອນຈັກເລັກຈັກນ້ອຍ. ໂດຍ. ຫຼາຍໆເດີ. ໂດຍ ຂອບໃຈຄືກັນເນາະ. ໄປພີ່ນ້ອງເອີຍເນາະ ໄປຖາມກ່ອນນະວ່າ ອັນແມ່ໃຈດີນີ້ເປັນຈັ່ງໃດ ສະເປັກຢູ່ບໍ່? ພີ່ນ້ອງເອີຍເນາະ. ນີ້ຜູ້ບ່າວໂສດ ສະບາຍດີເດີອ້າຍເດີ. ສະບາຍດີ. ໂອ້ຍເນາະ ພັກກ່ອນເນາະ. ຫ້ວຍ ໃຜນະ? ຄົນຮູ້ຈັກ ຄົນຮູ້ຈັກ. ໂດຍ ພັກແລ້ວ. ທາງອ້າຍສົມພອນລາວຊິກົບໂຕນັ້ນໃຫ້ມັນແລ້ວກ່ອນລາວວ່າ. ເກັບໂຕນີ້ມັນແລ້ວ. ໂດຍ. ຫົວໜ້າໃຫຍ່ໂທມາເມື່ອກີ້ນີ້ວ່າ ມື້ອື່ນເດີວ່າຊິມາລາວວ່າ. ໂທມາບໍ່ກີ້ນີ້ນະ? ແມ່ນ. ອັນແຫຼະໂທມາບໍ່? ແມ່ນ. ອໍ ໂອເຄ ໂອເຄເນາະ ກໍດີແລ້ວເນາະ. ຂ້ອຍຄິດວ່າມື້ນີ້ວ່າຊຸມເຈົ້າຊິໝາກເສົາວ່າ ແຕ່ສົງໄສຢ້ານລໍຊ່າງໃຫຍ່ຢູ່ວ່າ. ແຕ່ວ່າຢາກເຮັດຢູ່ ແຕ່ວ່າຢ້ານມັນ ຢ້ານມັນ ຜິດກັບຂໍ້ຂອງລາວຫັ້ນນະ. ມີແຕ່ລາວໂທໃຫ້ລາວ. ນັ້ນໆໆ ໂອເຄ ໂອເຄເນາະ. ແຕ່ວ່າເຮົາເຮັດກໍເຮັດ. ມື້ອື່ນຄືຊິບາກແລ້ວຢູ່ມື້ເນາະ. ກໍແລ້ວຢູ່ ອາດຊິແລ້ວຢູ່ ເພາະວ່າເຮົາຈະປະກອບກັນເລີຍນະ ຄັນຖ້າວ່າບາກແລ້ວຕອນເຊົ້າຕອນແລງ. ໂອ້ ຄັກໆໆໆ ໂດຍໆ. ຄືເຮົາກໍຈະຊິກຽງຕີນມັນໄວ້. ແປງອັນນີ້ເນາະ ເຄິ່ງໝ່ອງນີ້ເນາະ. ແມ່ນໆ. ໝ່ອງຍົກນີ້ແຫຼະພີ່ນ້ອງເອີຍເນາະ. ມື້ຍົກກໍຊິເອົາຫຍັບໄປພຸ້ນແຫຼະ ບໍ່ໃຫ້ຢູ່ໝ່ອງນີ້ແຫຼະ. ແມ່ນເນາະ ຈະເອົາ ບໍ່ໃຫ້ມັນເຊິ່ງຈະເສົາໄຟ. ບໍ່ໃຫ້ມັນເຊິ່ງກັບເສົາໄຟ ມັນຊິບໍ່ງາມພີ່ນ້ອງເອີຍເນາະ. ເຮືອນໃຈດີເພິ່ນ ແຕ່ຕົ້ນໝາກຍົມຢູ່ໜ້າບ້ານກໍໂອເຄເດ້ເນາະ. ດົກແຮງນະໝາກຍົມຕົ້ນນີ້. ຕົ້ນກ້ວຍນະ ມັນນັ້ນ ຕົ້ນກ້ວຍນີ້ຢ້ານລົງຢູ່ ຕົ້ນກ້ວຍນີ້ບໍ່ຢູ່ແລ້ວ ເພາະວ່າອັນນັ້ນພີ່ນ້ອງເອີຍເນາະ. ແຕ່ທາງໜ້າກໍຊິເລີຍໃສ່ທໍ່ໃສ່ຫຍັງຢູ່. ຈັກແຫຼະ ໃນອະນາຄົດ ເວລາເຮົາລົງມາເນາະ ມັນກໍຖືກເຮືອນເຮົາພໍດີເນາະ. ເວລາເຮົາຂີ່ລົດຂີ່ລາງມາ ມາຈອດ ແລ້ວກໍລົງໝ່ອງເຮືອນເຮົາພໍດີເລີຍ ກໍຄັກຢູ່ເດ້. ເອົາອັນທໍ່ເອົາຫຍັງມາໃສ່ ແລ້ວກໍຖົມດິນຫັ້ນນະ ເຮືອນນ້ອງໃຈດີນີ້ນະພີ່ນ້ອງເອີຍເນາະ. ເພາະວ່າໝ່ອງນີ້ມັນເປັນຄອງນ້ຳຢູ່ແລ້ວເນາະ ອ້າຍເນາະ. ເຮົາເອົາທໍ່ໃຫຍ່ໆມາໃສ່ ແລ້ວກໍເອົາຖົມດິນເຂົ້າໄປ ແລ້ວກໍກໍ່ອັນທາງນ້ຳຫັ້ນນະ ເວົ້າງ່າຍໆ ໃຫ້ມັນ ນ້ຳມັນໄຫຼລົງໄປພຸ້ນ. ປະມານສາມສີ່ທໍ່ ສີ່ທໍ່ ທໍ່ໂຕ ທໍ່ຄືກັນຂາດ ກໍເນາະ ເຂົ້າໜ້າເຮືອນເຈົ້າຂອງເລີຍເນາະ. ເອົາເນາະ ເຈົ້າຂອງເຮືອນເພິ່ນກໍຈັກໄປທາງໃດພີ່ນ້ອງເອີຍເນາະ. ສາວອັນນ່າ ສາວລີນະ ນ້ອງໃຈດີນະ ບໍ່ຢູ່ພີ່ນ້ອງເອີຍເນາະ ໄປແລ້ວ. ເມື່ອວານນີ້ຊ່າງຈັນວ່າ ລົມກັບສາວລີເມື່ອວານນີ້ ກໍລຶ້ງເຄີຍກັນໄວ້ກໍດີແຫຼະເນາະ. ປັນໝູ່ຄູ່ກັນ ພໍ່ແມ່ພີ່ນ້ອງເອີຍເນາະ. ທັກທາຍກັນເນາະ. ທັກທາຍກັນເນາະ ກໍຄືຊິໄດ້ຢູ່ດົນເຕີບຢູ່ດອກຢູ່ນີ້ເນາະ. ຫຼັງຈາກທີ່ຍົກອັນນີ້ຂຶ້ນແລ້ວ ຊຸມເຈົ້າກໍຊິແບ່ງກັນໄດ້ບັດນີ້ເນາະ. ແມ່ນ ແບ່ງກັນເຮັດວຽກເນາະ. ແຍກກັນເຮັດ ເຈົ້ານະໄປເຮັດປູນບັດນີ້ ເຮັດປູນ ບ້ານຢູ່ບ້ານກຽງຫຼວງນັ້ນ. ກຽງຫຼວງ ແຕ່ວ່າອ້າຍສົມພອນນີ້ກໍຊິຢູ່ນຳຊ່າງແຫຼນີ້. ແມ່ນ. ເອົາໆໆ ພີ່ນ້ອງເອີຍເນາະ ໄມ້ກໍຍັງເຫຼືອບໍ່ຫຼາຍປານໃດ ທີ່ວ່າເພິ່ນກົບເດ້ ຍັງເຫຼືອ ບໍ່ແລງຈະວ່າແລ້ວບໍ່ຈັກ ເພິ່ນກົບໄມ້ໂຕນີ້ເນາະອ້າຍເນາະ. ແລ້ວຢູ່ໄມ້ ຍັງໄດ້ແຕ່ແປ້ນບັດນີ້ເນາະ. ໄດ້ແຕ່ແປ້ນ ຍັງບໍ່ແລ້ວ ຍັງເຫຼືອປະມານ 10 ປາຍ ຕາມເບິ່ງຕາມຂະໜາດ. ໂອເຄ ໂອເຄ ຖືວ່າແບບຈວດຈາດຢູ່ ພໍ່ແມ່ພີ່ນ້ອງເອີຍເນາະ. ບ້ານນ້ອງໃຈດີເພິ່ນເນາະ. ອາຊາເນາະ ໄປປະອ້າຍເພິ່ນແລ້ວເນາະ ໃຫ້ອ້າຍເພິ່ນນັ່ງພັກຜ່ອນ ກິນເຂົ້າກິນນ້ຳກ່ອນ. ໄດ້ຫຍັງມາກິນມື້ນີ້ອ້າຍ? ແຕ່ວ່າຊື້ເອົາ ອົ່ວຫວານມາ. ອົ່ວຫວານ ໂອ້ ໂອເຄ ໂອເຄເນາະ ແຊບໆ ແຊບໆ ຂອບໃຈຫຼາຍໆອ້າຍ. ໂດຍໆ ພີ່ນ້ອງເອີຍເນາະ ເພິ່ນກະກຳລັງເນາະ ນັ່ງພັກຜ່ອນພັກຫຍັງຢູ່ ພີ່ນ້ອງເອີຍເນາະ. ອ້າວ ຢູ່ດີມີແຮງເບິດສູ່ຜູ້ທຸກຄົນ ພີ່ນ້ອງເອີຍ. ຂອບຄຸນຫຼາຍໆເດີທີ່ຕິດຕາມເດີ. ພົບພໍ້ກັນຄລິບໜ້າຄລິບໃນເນາະ. ສຳລັບຄລິບນີ້ໄປແລ້ວ ພໍ້ກັນໃໝ່ ສະບາຍດີ ພີ່ນ້ອງເອີຍເນາະ.